ສະບາຍດີທຸກຄົນ, ມື້ນີ້ຈະມາສາທິດວິທີການສະໝັກບັນຊີ Bittrex ເຊິ່ງເປັນແພລດຟອມເທຣດ Binary Option ມາໃໝ່. ວິທີການສະໝັກແມ່ນກ່ອນອື່ນໃຫ້ທຸກຄົນກົດລິ້ງຢູ່ໃນໃຕ້ຄລິບນີ້ ເຊິ່ງຂ້ອຍໄດ້ປັກໝຸດໄວ້ແລ້ວ. ໂອເຄ, ຫຼັງຈາກທີ່ທຸກຄົນເຂົ້າມາໃນໜ້ານີ້ ໃນຫ້ອງທຳອິດແມ່ນໃຫ້ທຸກຄົນໃສ່ Gmail ຂອງທ່ານ. ຫຼັງຈາກທີ່ທຸກຄົນໃສ່ Gmail ແລ້ວ, ໃນຫ້ອງທີສອງໂຕ Password ກໍຄືລະຫັດຜ່ານຂອງ Gmail ເນາະ. ຫຼັງຈາກທີ່ທຸກຄົນໃສ່ Gmail ກັບລະຫັດຜ່ານແລ້ວ, ໃນຫ້ອງທີສາມແມ່ນທຸກຄົນຕັ້ງຊື່ຫຼິ້ນ ຫຼືວ່າ ID ຂອງຕົວເອງ, ເຊິ່ງປະກອບດ້ວຍຫົກຕົວອັກສອນ ຫຼືວ່າຕົວອັກສອນປະກອບຕົວເລກກໍໄດ້ເນາະ, ແຕ່ວ່າຕ້ອງແມ່ນຫົກໂຕຂຶ້ນໄປ. ດີແທ້ກໍໃຫ້ໃສ່ປະມານຫົກໂຕກໍໄດ້ເນາະ, ເພາະວ່າມັນຈະບໍ່ສັບສົນ. ຕົວຢ່າງມື້ນີ້ຂ້ອຍຊິໃສ່ເປັນ Big Lao Big Lao ແບບນີ້ເນາະ. ຈາກນັ້ນໂຕ Reference ຫຼືວ່າລະຫັດອ້າງອີງແມ່ນເຮົາຈະບໍ່ໄດ້ປ່ຽນເນາະ, ແລ້ວກົດ Register ຫຼືວ່າຖ້າເປັນພາສາໄທ ຫຼືພາສາລາວກໍຈະເປັນລົງທະບຽນເນາະ. ຫຼັງຈາກນັ້ນມັນຈະສົ່ງການຢືນຢັນໄປຫາ Gmail ຂອງເຮົາ. ໃຫ້ທຸກຄົນໄປເປີດ Gmail ທີ່ເຮົາໃຊ້ສະໝັກບັນຊີໂຕນີ້ຂຶ້ນມາ, ແລ້ວທຸກຄົນຈະເຫັນຄຳວ່າ Activate your account ໂຕນີ້ເນາະ, ເຊິ່ງທາງ Bittrex ເຂົາເຈົ້າກໍສົ່ງມາ. ໃຫ້ທຸກຄົນກົດເປີດແລ້ວກົດ Activate now ກໍຄືການຢືນຢັນຕອນນີ້. ຫຼັງຈາກທີ່ທຸກຄົນຢືນຢັນບັນຊີແລ້ວ, ກໍໃຫ້ທຸກຄົນເຂົ້າສູ່ລະບົບ ໂດຍການໃສ່ Gmail ທີ່ເຮົາໃຊ້ສະໝັກຫວ່າງກີ້ນີ້ ພ້ອມດ້ວຍລະຫັດຜ່ານເນາະ. ຫຼັງຈາກທີ່ທຸກຄົນໃສ່ Gmail ກັບລະຫັດຜ່ານແລ້ວກໍ Login ເນາະ, ຖ້າເປັນພາສາລາວກໍຈະເປັນເຂົ້າສູ່ລະບົບ. ໂອເຄ, ຕອນນີ້ການສະໝັກບັນຊີ Bittrex ກໍສຳເລັດເປັນທີ່ຮຽບຮ້ອຍແລ້ວ, ເຊິ່ງທຸກຄົນສາມາດເບິ່ງຊື່ຂອງຕົວເອງ ຫຼືວ່າເບິ່ງຂໍ້ມູນຂອງຕົວເອງ ໂດຍການກົດໄປທີ່ຄລິບສາມຂີດເນາະ, ສາມຂີດຢູ່ເບື້ອງຊ້າຍມືໂຕນີ້, ແລ້ວມັນກໍຈະມີຂໍ້ມູນຫຍັງຕ່າງໆ. ໂອເຄ, ຄລິບນີ້ກໍຈະປະມານນີ້ເນາະ, ວິທີສະໝັກບັນຊີ Bittrex. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນ.